ສະບາຍດີ ແລ້ວກໍສະຫວັດດີເນາະ, ມື້ນີ້ອາເລັກກໍຈະໄປທຳບຸນທີ່ວັດປາກນ້ຳທຸກຄົນ, ໄປກັບນ້ອງເນາະ ແລ້ວກັບໝູ່ເນາະ ກັບເພື່ອນເນາະທຸກຄົນ, ແລ້ວກໍມີເຮົານຳເນາະທຸກຄົນ. ນີ້ສາວນ້ອຍເນາະທຸກຄົນ, ສາວນ້ອຍກໍເດີນໜ້າໄປກ່ອນເນາະທຸກຄົນ. ອາເລັກກໍມາຖ່າຍແບບວິດີໂອເນາະ ຢູ່ຮູບອົງໃຫຍ່ເນາະທຸກຄົນ ຂອງວັດປາກນ້ຳເນາະທຸກຄົນ. ອາເລັກກໍເຄີຍມາແບບຄັ້ງແລກເນາະທຸກຄົນ, ກໍຄືແບບວິວຄືແບບທຳມະຊາດເນາະທຸກຄົນ. ອາເລັກກໍເດີນ ເດີນ ເດີນໄປເນາະທຸກຄົນ. ອັນນີ້ກໍນ້ອງຊາຍຂອງເຮົາເນາະທຸກຄົນ, ນ້ອງກັບອ້າຍກໍຄືນ້ອງຊິຫຼໍ່ກວ່າເນາະທຸກຄົນ. ແລ້ວແຟນເຮົາກໍໃຫ້ຖ່າຍຮູບເນາະທຸກຄົນ. ອາເລັກກໍແບບຖ່າຍວິດີໂອເນາະ ແບບວິວທຳມະຊາດເນາະທຸກຄົນ. ແລະນ້ອງກໍຫຼິ້ນໂທລະສັບເນາະ ຖ່າຍວິດີໂອເນາະ ຖ່າຍຮູບເນາະທຸກຄົນ. ແລ້ວນີ້ອາເລັກກໍຈະໄປເກືອປາເນາະທຸກຄົນ, ອາເລັກກໍເກືອປາເນາະ ແບບທຳບຸນແບບເກືອປາເນາະທຸກຄົນ. ອາເລັກກໍບໍ່ເຄີຍເຫັນເນາະ ປາຫຼາຍສ່ຳນີ້ເນາະທຸກຄົນ, ຈັກປາຫຍັງເນາະທຸກຄົນ. ອາເລັກກໍແບບຖອກໃສ່ເນາະ ຢາຫານເນາະ ຕຸ້ມໆລົງໃນນ້ຳທຸກຄົນ, ຈັກປາຫຍັງເນາະທຸກຄົນ, ຂີ້ຫຼາຍແທ້ເນາະທຸກຄົນ. ເບິ່ງເປັນຕາສະອອນເນາະທຸກຄົນ, ເປັນຕາກິນຢູ່ເນາະທຸກຄົນ. ປາແຕ່ຄືປາທີ່ເຂົາລ້ຽງເນາະ, ເຂົາອາດຈະບໍ່ໃຫ້ກິນ. ແລ້ວກໍຖ່າຍວິວຕໍ່ເນາະທຸກຄົນ.